ເອົານະພີ່ນ້ອງ ຕອນນີ້ເນາະ ແພງກະຊິພາພີ່ນ້ອງ FC ເຮົາເລີ່ມເຮັດເລີຍເນາະພີ່ນ້ອງ ແຕ່ວ່າກະເສຍດາຍເນາະ ບໍ່ມີມືກ້ອງເນາະ ກະຊິມີແຕ່ແນະນຳໃຫ້ພີ່ນ້ອງ FC ເຮົາໄດ້ເຫັນເນາະ ບ່ອນທີ່ວ່າບ່າວແພງຈະເຮັດຕໍ່ເນາະ. ບ່ອນນີ້ກະຄືເປັນເລົ້າສາລີພີ່ນ້ອງ ແລ້ວກະ ເອົາເນາະພີ່ນ້ອງ ຕອນນີ້ກະໄດ້ແຕ່ງຕັ້ງໄວ້ເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ ກະໄດ້ປັກຝັງໄວ້ເນາະ ລໍຖ້າແຕ່ຊິເອົາຫຍ້າຄາມາມຸງໃສ່ບ່ອນນີ້ພີ່ນ້ອງເນາະ. ແຕ່ວ່າຕອນນີ້ເມຍກະໄດ້ເອົາຫຍ້າຄາມາຮອດແລ້ວເນາະພີ່ນ້ອງ ເພາະວ່າເມຍກະອອກໄປໄຖຫຍ້າຄາແຕ່ເຊົ້າພີ່ນ້ອງ. ແລ້ວກະນີ້ກະ ເອົາເນາະພີ່ນ້ອງ ຫຼັງຈາກທີ່ວ່າບ່າວແພງ ແລ້ວກະເມຍເນາະ ໄດ້ທຳການມຸງຫຍ້າຄາເນາະ ບ່ອນທີ່ວ່າເຮົາຕໍ່ອອກມາເພື່ອເປັນບ່ອນດັງໄຟແຕ່ງຢູ່ຄົວກິນເນາະ ເວລາໄປໄຮ່ໄປສວນເນາະ ມາເຮັດວຽກເຮັດງານຢູ່ນີ້ກະຖືວ່າສຳເລັດເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ. ສັງເກດເບິ່ງ ລັກສະນະກະຊິອອກປະມານນີ້ຫັ້ນລະພີ່ນ້ອງ ເພາະວ່າຄັນເຮົາບໍ່ຕໍ່ເນາະ ມັນກະຊິລຳບາກເນາະ ເວລາມີຝົນ ຄືມື້ນີ້ເນາະ ຝົນກະໄດ້ຟອຍລົງມາພີ່ນ້ອງນະ. ເມຍກໍກຳລັງເສຍຫຍ້າອະນາໄມ ປັດກວາດໃຫ້ມັນສະອາດສະອ້າງເນາະ ເວລາເຮົາໄປມັນຈຶ່ງສະອາດເນາະ ແຕ່ງຢູ່ຄົວກິນກະຊິສະບາຍພີ່ນ້ອງ. ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ ບໍ່ວ່າຈະຢູ່ໃນ ຫຼືວ່າຕ່າງປະເທດ ກະຂໍຕ້ອນຮັບພີ່ນ້ອງເຂົ້າສູ່ຊ່ອງຂອງບ່າວແພງລາວເໜືອອີກຄືເກົ່າຄືເດີມພີ່ນ້ອງເນາະ. ມື້ນີ້ມາພົບມາພໍ້ກັບບ່າວແພງກະຢູ່ໃນສວນສາລີຄືເກົ່າພີ່ນ້ອງເນາະ ເພາະວ່າຊີວິດປະຈຳວັນເນາະ ກິດຈະກຳປະຈຳວັນຂອງບ່າວແພງກະຄືເຮັດໄຮ່ເຮັດນາ ເຮັດຮົ້ວເຮັດສວນສາລີໄປວັນໆຈັ່ງຊີ້ຫັ້ນແຫຼະພີ່ນ້ອງ ເພື່ອຫາລ້ຽງຊີບພາຍໃນຄອບຄົວພີ່ນ້ອງ. ມື້ນີ້ມາພົບມາພໍ້ກັບພີ່ນ້ອງທາງບ້ານເນາະ ກໍຊິພາພີ່ນ້ອງ FC ເຮົາເນາະ ໄປສືບຕໍ່ເນາະ ແປງເລົ້າສາລີເນາະພີ່ນ້ອງ ເພື່ອເປັນບ່ອນແຕ່ງຢູ່ຄົວກິນພີ່ນ້ອງ ຕໍ່ເຕີມເນາະ ບ່ອນທີ່ວ່າເຮົາກ່ຽວຫຍ້າຄາມາ ແລ້ວກະຊິເອົາຫຍ້າຄາມຸງເນາະພີ່ນ້ອງ ເພື່ອເວລາເຮົາໄປເຮັດວຽກເຮັດງານຢູ່ໃນໄຮ່ໃນສວນຈັ່ງຊີ້ ກະຊິມີບ່ອນແຕ່ງຢູ່ຄົວກິນເນາະພີ່ນ້ອງ. ເອົາເປັນວ່າໜ້າວຽກຊິເປັນຈັ່ງໃດ ກະຊິພາພີ່ນ້ອງ FC ເຮົາໄປເບິ່ງນຳກັນເລີຍພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ເນາະ ແພງກະຊິພາພີ່ນ້ອງ FC ເຮົາເລີ່ມເຮັດເລີຍເນາະພີ່ນ້ອງ ແຕ່ວ່າກະເສຍດາຍເນາະ ບໍ່ມີມືກ້ອງເນາະ ກະຊິມີແຕ່ແນະນຳໃຫ້ພີ່ນ້ອງ FC ເຮົາໄດ້ເຫັນເນາະ ບ່ອນທີ່ວ່າບ່າວແພງຈະເຮັດຕໍ່ເນາະ. ບ່ອນນີ້ກະຄືເປັນເລົ້າສາລີພີ່ນ້ອງ ແລ້ວກະບ່ອນນີ້ກໍຄືບ່ອນທີ່ວ່າບ່າວແພງຈະຕໍ່ອອກມາເນາະ ແລ້ວກະຊິເອົາຫຍ້າຄາມາມຸງໄວ້ເນາະ ເພື່ອເວລາເຮົາມາຫັກສາລີ ຫຼືວ່າມາເຮັດວຽກເຮັດງານຢູ່ໃນນີ້ເນາະ ເຮົາກໍຈະມີບ່ອນທີ່ວ່າຕັ້ງຢູ່ຄົວກິນພີ່ນ້ອງເນາະ. ຫຼົບຝົນຊົນແດດກະຊິຢູ່ນອກແນວນີ້ແຫຼະພີ່ນ້ອງ ເພາະວ່າທາງໃນເຮົາກະຈະໄດ້ໃສ່ສາລີເນາະພີ່ນ້ອງ. ເອົາເປັນວ່າເຮົາກະຊິເລີ່ມລົງມືເຮັດເລີຍເນາະພີ່ນ້ອງ ລໍຖ້າເບິ່ງເນາະ ຕອນແລ້ວ ຕອນສຸດທ້າຍເນາະ ມັນຊິເປັນຈັ່ງໃດກະຄອຍເບິ່ງນຳກັນພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ກະໄດ້ແຕ່ງຕັ້ງໄວ້ເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ ກະໄດ້ປັກຝັງໄວ້ເນາະ ລໍຖ້າແຕ່ຊິເອົາຫຍ້າຄາມາມຸງໃສ່ບ່ອນນີ້ພີ່ນ້ອງເນາະ. ແຕ່ວ່າຕອນນີ້ເມຍກະໄດ້ເອົາຫຍ້າຄາມາຮອດແລ້ວເນາະພີ່ນ້ອງ ເພາະວ່າເມຍກະອອກໄປໄຖຫຍ້າຄາແຕ່ເຊົ້າພີ່ນ້ອງ. ແລ້ວກະນີ້ກະຄືຫຍ້າຄາທີ່ເມຍເອົາມາເນາະ ກະປະມານແປດແຜ່ນພີ່ນ້ອງ ຕາມທີ່ວ່າເຮົາແທກໄວ້ເນາະພີ່ນ້ອງ ກະໄດ້ຢູ່ປະມານແປດແຜ່ນ ເຮົາກະຊິໄດ້ມາມຸງໄວ້ບ່ອນນີ້ພີ່ນ້ອງນີ້. ສັງເກດເບິ່ງເນາະ ກໍເປັນບ່ອນແຕ່ງຢູ່ຄົວກິນ ດັງຟືນດັງໄຟ ເວລາມີຝົນຕົກບໍ ຟ້າແດດຈັ່ງຊີ້ ເຮົາກໍຊິມາແຕ່ງຢູ່ຄົວກິນບ່ອນນີ້ພີ່ນ້ອງ. ເອົາເປັນວ່າຕອນນີ້ເຮົາກໍຊິເລີ່ມມຸງເລີຍພີ່ນ້ອງເນາະ ກໍລໍຖ້າເບິ່ງ. ເອົາເນາະພີ່ນ້ອງ ຫຼັງຈາກທີ່ວ່າບ່າວແພງ ແລ້ວກະເມຍເນາະ ໄດ້ທຳການມຸງຫຍ້າຄາເນາະ ບ່ອນທີ່ວ່າເຮົາຕໍ່ອອກມາເພື່ອເປັນບ່ອນດັງໄຟແຕ່ງຢູ່ຄົວກິນເນາະ ເວລາໄປໄຮ່ໄປສວນເນາະ ເຮັດວຽກເຮັດງານຢູ່ນີ້ກໍຖືວ່າສຳເລັດເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ. ສັງເກດເບິ່ງ ລັກສະນະກໍຊິອອກປະມານນີ້ຫັ້ນລະພີ່ນ້ອງ ເພາະວ່າຄັນເຮົາບໍ່ຕໍ່ເນາະ ມັນກໍຊິລຳບາກເນາະ ເວລາມີຝົນ ຄືມື້ນີ້ເນາະ ຝົນກໍໄດ້ຝອຍລົງມາພີ່ນ້ອງນະ ສັງເກດເບິ່ງເນາະ ມີຝົນຕົກຝົນຝອຍຢູ່ເນາະ ແຕ່ວ່າຝົນກໍບໍ່ແຮງປານໃດເນາະ ພໍດີຝົນຝອຍພີ່ນ້ອງ. ສັງເກດເບິ່ງ ເມຍກໍກຳລັງທຳຄວາມສະອາດບໍລິເວນອ້ອມຮອບເນາະ ບ່ອນທີ່ວ່າເຮົາແຕ່ງໄວ້ເນາະ ເພື່ອເປັນບ່ອນແຕ່ງຢູ່ຄົວກິນເນາະ. ເມຍກໍກຳລັງເສຍຫຍ້າອະນາໄມ ປັດກວາດໃຫ້ມັນສະອາດສະອ້າງເນາະ ເວລາເຮົາໄປມັນຈຶ່ງສະອາດເນາະ ແຕ່ງຢູ່ຄົວກິນກະຊິສະບາຍພີ່ນ້ອງ.ເອົາເນາະພີ່ນ້ອງ ສຳລັບການທີ່ວ່າເຮົາເຮັດເລົ້າສາລີພາຍໃນປີນີ້ ກໍຖືວ່າສຳເລັດຮຽບຮ້ອຍແລ້ວເນາະ. ລໍຖ້າແຕ່ເລີກງາມຍາມດີ ມື້ໃດກໍຊິມາຫັກເຂົ້າໂພດເນາະພີ່ນ້ອງ. ກະບ່ອນດັງຟືນດັງໄຟກະມຸງ ແລ້ວກະອະນາໄມເປັນທີ່ຮຽບຮ້ອຍແລ້ວເນາະ. ສິ່ງທີ່ຍັງບໍ່ແລ້ວກໍຄືຝາອັດປະຕູພີ່ນ້ອງເນາະ ເຮົາຍັງບໍ່ທັນສານເທື່ອ. ຕໍ່ໄປກະມີແຕ່ຊິຕັດໄມ້ ແລ້ວກະມາຜ່າມາສານເນາະ ແລ້ວກະຊິສຳເລັດເປັນທີ່ຮຽບຮ້ອຍທຸກສິ່ງທຸກຢ່າງແຫຼະພີ່ນ້ອງ. ກະຊິໃຫ້ພີ່ນ້ອງ FC ເຮົາໄດ້ເບິ່ງເນາະ ລັກສະນະຂອງເລົ້າສາລີຂອງເຮົາເນາະ. ກະຊິປະມານນີ້ຫັ້ນລະພີ່ນ້ອງເນາະ. ຕອນນີ້ກະຖືວ່າສຳເລັດເສັດສິ້ນເປັນທີ່ຮຽບຮ້ອຍສົມບູນແລ້ວພີ່ນ້ອງ. ອັນນີ້ກະຄືເມຍກຳລັງມັດມ້ຽນໄມ້ທີ່ວ່າເສດເຫຼືອ ນອກຈາກທີ່ວ່າເຮົາເຮັດແລ້ວມັນເຫຼືອເນາະ ເຮົາກະຊິເອົາມາປະບ່ອນນີ້ເພື່ອເຮັດເປັນຟືນເນາະ. ເວລາເຮົາມາເຮັດວຽກ ເຮົາກະຊິຕັດ ແລ້ວກະຊິດັງຟືນດັງໄຟພີ່ນ້ອງ. ເອົາເນາະພີ່ນ້ອງ ສຳລັບການມາເຮັດວຽກເຮັດງານຂອງເຮົາພາຍໃນມື້ນີ້ ກໍຖືວ່າສຳເລັດເປັນທີ່ຮຽບຮ້ອຍແລ້ວເນາະ. ຕອນນີ້ເຮົາກໍຊິໄດ້ກັບບ້ານກັບເຮືອນພີ່ນ້ອງ. ແລ້ວກໍສຸດທ້າຍພີ່ນ້ອງ ເຮົາກໍຂໍຝາກຊ່ອງອີກຄືເກົ່າຄືເດີມພີ່ນ້ອງເນາະ. ເປັນຊ່ອງຂອງເຮົາກໍເປັນຊ່ອງທາງທີ່ວ່ານຳສະເໜີວິຖີຊີວິດຂອງຄົນລາວເນາະ ທີ່ວ່າອາໄສຢູ່ໃນເຂດຊົນນະບົດ ເຂດບ້ານນອກບ້ານນາ ຢູ່ໃນພາກເໜືອຂອງປະເທດລາວເຮົາເນາະພີ່ນ້ອງ. ຫຼັກໆກໍຄືວິຖີຊີວິດຂອງຊົນເຜົ່າກຶມມຸພີ່ນ້ອງ, ຊົນເຜົ່າກຶມມຸທີ່ວ່າອາໄສຢູ່ທາງຕອນເໜືອຂອງປະເທດລາວເຮົາເນາະ. ກະໄດ້ເຫັນແລ້ວເນາະ, ກະຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງຂອງເຮົາແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ເຮົາໄດ້ເຮັດຄລິບແບບນີ້ໄປດົນໆ ພີ່ນ້ອງເນາະ. ພົບກັນໃໝ່ຢູ່ໃນຄລິບໜ້າພີ່ນ້ອງ. ສຳລັບມື້ນີ້ກໍຕ້ອງຂໍກ່າວຄຳວ່າ ສະບາຍດີ.